ສະບາຍດີທ່ານຜູ້ຟັງທຸກໆທ່ານ. ມື້ນີ້ພວກເຮົາຈະມາເລົ່ານິທານທີ່ມີຊື່ເລື່ອງວ່າ ໄຂ່ໝາກນາວ. ດົນນານມາແລ້ວ, ຍັງມີແມ່ໝ້າຍຄົນໜຶ່ງອາໄສຢູ່ກັບລູກພຽງແຕ່ສອງຄົນ. ແຕ່ລະມື້ທັງສອງແມ່ລູກຈະເດີນທາງເຂົ້າປ່າເພື່ອຊອກຢູ່ຫາກິນ. ມື້ໜຶ່ງ ຂະນະທີ່ສອງແມ່ລູກກຳລັງຕັດໄມ້ຢູ່ນັ້ນ, ບັງເອີນມີເສດໄມ້ເດັນເຂົ້າຕາຂອງແມ່ ຈົນເຮັດໃຫ້ແມ່ຕາບອດ ແລະ ນັບແຕ່ມື້ນັ້ນເປັນຕົ້ນມາ, ຜູ້ເປັນແມ່ກໍບໍ່ສາມາດເຮັດວຽກຊ່ອຍລູກຊາຍໄດ້ອີກເລີຍ. ເວລາຜ່ານໄປ, ລູກຊາຍກໍສ້າງຄອບຄົວ ເພື່ອເອົາເມຍມາຊ່ອຍເບິ່ງແຍງແມ່ໃນຍາມທີ່ຕົນເຂົ້າປ່າເພື່ອຊອກຢູ່ຫາກິນ. ທຳອິດ, ລູກໃພ້ກໍເອົາອົກເອົາໃຈແມ່ຍ່າເປັນຢ່າງດີ, ບໍ່ວ່າແມ່ຍ່າຕ້ອງການສິ່ງໃດກໍເຮັດໃຫ້ທຸກຢ່າງ. ແຕ່ເວລາຜ່ານໄປຫຼາຍປີ, ຜູ້ເປັນເມຍຮູ້ສຶກອິດສາແມ່ຍ່າ ຍ້ອນວ່າເວລາທີ່ຜົວໄດ້ຂອງກິນດີໆ ແຊບໆ ກໍຈະເອົາໃຫ້ແມ່ຍ່າກິນກ່ອນ, ສ່ວນຕົນຕ້ອງກິນນຳຫຼັງ. ມື້ໜຶ່ງ, ຜົວບອກໃຫ້ເມຍຕົ້ມໄຂ່ສາມໜ່ວຍໄວ້ໃຫ້ແມ່ກິນໃນມື້ອື່ນເຊົ້າ. ເຊົ້າມື້ຕໍ່ມາ, ເວລາທີ່ຜົວເດີນທາງເຂົ້າປ່າໄປແລ້ວ, ຍ້ອນຄວາມອິດສາແມ່ຍ່າຈຶ່ງຕັດສິນໃຈກິນໄຂ່ຕົ້ມສາມໜ່ວຍນັ້ນຈົນໝົດ, ແລ້ວໄປເອົາໝາກນາວສາມໜ່ວຍມາໃຫ້ແມ່ຍ່າກິນແທນ, ແຕ່ແມ່ຍ່າກິນບໍ່ໄດ້ ຈຶ່ງຍັດໃສ່ຕິບເຂົ້າໄວ້. ຮອດຕອນແລງ, ຜົວກໍກັບມາແຕ່ປ່າ. ພໍຮອດເຮືອນ, ລູກຊາຍຈຶ່ງຖາມແມ່ວ່າ, ລູກໃຫ້ເມຍຕົ້ມໄຂ່ໄວ້ໃຫ້ແມ່ກິນສາມໜ່ວຍ, ແມ່ໄດ້ກິນບໍ່? ແມ່ຕອບວ່າ, ລູກເອີຍ, ໄຂ່ທີ່ເມຍລູກຕົ້ມນັ້ນ ແມ່ກິນບໍ່ໄດ້ດອກ, ມັນສົ້ມໂພດ. ແລະ ແມ່ກໍຍັດໃສ່ຕິບເຂົ້າໄວ້. ລູກຊີມເບິ່ງດູ, ເປັນຫຍັງມັນຄືມາສົ້ມເອົາແທ້ເອົາວ່າ? ເມື່ອລູກຊາຍເປີດຕິບເຂົ້າອອກເບິ່ງກໍແປກໃຈຫຼາຍ, ເພາະສິ່ງທີ່ລາວເຫັນນັ້ນບໍ່ແມ່ນໄຂ່. ຫຼັງຈາກນັ້ນ, ຜົວຈຶ່ງຖາມເມຍວ່າ, ເປັນຫຍັງນ້ອງຈຶ່ງເຮັດກັບແມ່ອ້າຍທີ່ຕາບອດແບບນີ້? ນ້ອງບໍ່ເຄົາລົບແມ່ຂອງອ້າຍ, ກໍຄືນ້ອງບໍ່ເຄົາລົບຕໍ່ອ້າຍຄືກັນ. ສ່ວນເມຍຈຶ່ງຕອບຜົວດ້ວຍຄວາມນ້ອຍໃຈວ່າ, ອ້າຍບໍ່ເຄີຍໃຫ້ຄວາມສົນໃຈກັບນ້ອງເລີຍ, ບໍ່ເຄີຍວ່າຊິກິນຊິນອນ, ຊິໄປໃສມາໃສກໍຕາມ, ອ້າຍເຫັນແຕ່ແມ່ຄົນດຽວ. ຊິກິນຫຍັງກໍບໍ່ເຄີຍສົນໃຈນ້ອງເລີຍ. ສະນັ້ນອ້າຍຈົ່ງເລືອກເອົາ, ຊິເອົາແມ່ ຫຼື ຊິເອົານ້ອງ. ເມຍເວົ້າຂຶ້ນຢ່າງແຮງ. ຜົວໜັກໃຈຫຼາຍໃນການຕັດສິນໃຈໃນຄັ້ງນີ້. ເມຍເຖິງວ່າບໍ່ດີກັບແມ່ຍ່າ, ແຕ່ພັດດີກັບຕົນ ແລະ ບໍ່ເຄີຍຜິດຖຽງກັນເລີຍ. ສ່ວນແມ່ກໍເປັນຜູ້ໃຫ້ກຳເນີດ, ເຊິ່ງມີບຸນຄຸນຢ່າງລົ້ນເຫຼືອ, ຫາອັນປຽບບໍ່ໄດ້. ດ້ວຍເຫດນີ້, ຜົວຈຶ່ງພະຍາຍາມເວົ້າກັບເມຍດີໆວ່າ, ນ້ອງເອີຍ, ນັບແຕ່ມື້ນີ້ຕໍ່ໄປ, ພວກເຮົາສາມຄົນຢູ່ນຳກັນຢ່າງມີຄວາມສຸກບໍ່ໄດ້ບໍ? ແມ່ຜູ້ດຽວກໍອົດຊາ, ເບິ່ງແຍງເພິ່ນຊາ, ຄິດວ່າແມ່ຂອງອ້າຍກໍຄືແມ່ຂອງນ້ອງ. ເມຍເວົ້າຂຶ້ນວ່າ, ບໍ່ໄດ້, ເຖິງຈັ່ງໃດນ້ອງກໍບໍ່ຂໍຢູ່ຮ່ວມກັບແມ່ຂອງອ້າຍດອກ. ໃຫ້ອ້າຍເລືອກເອົາວ່າຊິເອົາແມ່ ຫຼື ຊິເອົານ້ອງ. ເມຍເວົ້າຂຶ້ນດ້ວຍສີໜ້າເຄັ່ງຄຽດ. ສຸດທ້າຍຜົວຈຶ່ງຍ່າງອອກຈາກເຮືອນໄປ, ແລ້ວລາວກໍພົບກັບຜູ້ເຖົ້າຄົນໜຶ່ງທີ່ກຳລັງນັ່ງຈັກຕອກຢູ່ນອກເຮືອນ. ລາວຈຶ່ງຖາມພໍ່ເຖົ້າຄົນນັ້ນວ່າ, ພໍ່ຕູ້ເອີຍ, ຫຼານມີເລື່ອງຢາກມາຂໍຄວາມຊ່ວຍເຫຼືອ ແລະ ປຶກສານຳ. ຫຼານມີຫຍັງກໍເວົ້າມາໂລດ ບໍ່ຕ້ອງອ້ຳອຶ້ງດອກ. ພໍ່ເຖົ້າເວົ້າຂຶ້ນ, ພໍ່ຕູ້ເອີຍ, ລະຫວ່າງແມ່ກັບເມຍ ຖ້າໃຫ້ເລືອກ ພໍ່ຕູ້ຈະເລືອກຜູ້ໃດ? ລາວຖາມຂຶ້ນ. ພໍ່ຕູ້ຫົວຂຶ້ນ ແລ້ວກໍເວົ້າຂຶ້ນວ່າ, ພໍ່ຕູ້ກໍບໍ່ຮູ້ກົກປາຍສາເຫດເປັນແນວໃດ, ແຕ່ພໍ່ຕູ້ມີບັນຫາຢູ່ສອງຢ່າງ, ຢາກໃຫ້ຫຼານໄປຊອກຫາວິທີແກ້ໄຂ. ຢ່າງທີໜຶ່ງ, ຫຼານເອົາເງິນຈຳນວນນີ້ໄປຊອກຊື້ແມ່ໃນບ້ານ ຫຼື ບ້ານໃດກໍໄດ້. ແລະ ຢ່າງທີສອງ, ໃຫ້ຫຼານໄປຊອກຊື້ເມຍ. ຖ້າຫຼານໄດ້ຄຳຕອບແນວໃດແລ້ວ ກໍໃຫ້ກັບມາຫາພໍ່ຕູ້ອີກເດີ. ມື້ຕໍ່ມາ, ຊາຍໜຸ່ມກໍເດີນທາງໄປຕາມບ້ານເພື່ອຂໍຊື້ແມ່. ປາກົດວ່າບໍ່ມີຜູ້ໃດຂາຍແມ່ໃຫ້ ໂດຍເວົ້າວ່າມີແມ່ພຽງຄົນດຽວ ຂາຍໃຫ້ບໍ່ໄດ້ດອກ. ແມ່ມີບຸນຄຸນອັນລົ້ນເຫຼືອ, ເຖິງຕັດຫົວຂອງຕົນໃຫ້ກໍຍັງໃຊ້ໜີ້ບຸນຄຸນແມ່ບໍ່ໝົດ. ມື້ຕໍ່ມາ, ຊາຍໜຸ່ມກໍເດີນທາງໄປຕາມບ້ານຄືເກົ່າ. ເທື່ອນີ້ລາວໄປຂໍຊື້ເມຍ, ປາກົດວ່າມີຍິງສາວຈຳນວນຫຼາຍສົນໃຈຢາກຈະແຕ່ງດອງກັບລາວ ເພື່ອໃຫ້ຄຳຕອບຄືແນວນັ້ນ. ແລ້ວມື້ຕໍ່ມາລາວຈຶ່ງໄປຫາພໍ່ເຖົ້າຄົນເກົ່າອີກ. ເມື່ອໄປຮອດ, ພໍ່ເຖົ້າຈຶ່ງຖາມລາວວ່າ, ເປັນແນວໃດ? ໄດ້ຄຳຕອບແລ້ວບໍ? ຊາຍໜຸ່ມຈຶ່ງເວົ້າຄ່ອຍໆວ່າ, ໄດ້ແລ້ວ. ເວລາຫຼານໄປຂໍຊື້ແມ່ຈາກຊາວບ້ານ, ບໍ່ມີຜູ້ໃດຂາຍໃຫ້, ໂດຍໃຫ້ເຫດຜົນວ່າມີພຽງແມ່ຄົນດຽວ ຂາຍໃຫ້ບໍ່ໄດ້ ແລະ ເວລາຫຼານໄປຂໍຊື້ເມຍ, ປາກົດວ່າມີຜູ້ຍິງຈຳນວນຫຼາຍຢາກແຕ່ງດອງນຳ. ແລ້ວພໍ່ເຖົ້າຄົນນັ້ນຈຶ່ງເວົ້າໃນທຳນອງແບບສັ່ງສອນວ່າ, ຫຼານເອີຍ, ອັນວ່າເມຍນັ້ນຊອກຫາໄດ້ບໍ່ຍາກດອກ. ບາງຄົນຫາກໍແຕ່ງດອງກັນບໍ່ຮອດປີກໍປະຮ້າງກັນແລ້ວ. ບາງຄູ່ຢູ່ກິນນຳກັນຈົນຊິເຖົ້າແລ້ວກໍຍັງຮ້າງກັນ. ຄົນຮັກຫາງ່າຍ, ຄົນຮູ້ໃຈຫາຍາກ, ໂດຍສະເພາະຄົນທີ່ຈະມາເປັນຄອບຄົວຜົວໜຶ່ງເມຍດຽວຮັກ ແລະ ເຂົ້າໃຈກັນ, ບໍ່ວ່າເຮັດຫຍັງກໍເຫັນດີນຳກັນນັ້ນ ແມ່ນຫາຍາກຍິ່ງກວ່າງົມເຂັມໃນມະຫາສະໝຸດພຸ້ນແລ້ວ. ສ່ວນແມ່ຜູ້ໃຫ້ກຳເນີດນັ້ນ ແມ່ນບໍ່ຮູ້ຊິເອົາຫຍັງມາປຽບທຽບໄດ້ເລີຍ. ເຖິງເຮົາຊິມີເງິນລົ້ນຟ້າແລ້ວ ເອົາໃຫ້ເພິ່ນທັງໝົດ ກໍຍັງຕອບບຸນແທນຄຸນຂອງເພິ່ນບໍ່ໝົດ. ດັ່ງຄຳສຸພາສິດເພິ່ນເວົ້າວ່າ, ບຸນຄຸນພໍ່ໜັກເທົ່າພູເຂົາກ້າ, ສ່ວນບຸນຄຸນແມ່ນັ້ນໜັກເທົ່າຟ້າກັບແຜ່ນດິນ. ຫຼານຄິດເບິ່ງວ່າຟ້າ ແລະ ແຜ່ນດິນກວ້າງໃຫຍ່ປານໃດ. ເມື່ອກັບເມືອຮອດເຮືອນ, ລາວຈຶ່ງເວົ້າກັບເມຍວ່າ, ນ້ອງເອີຍ, ອັນວ່າຄວາມຮັກທີ່ອ້າຍມີຕໍ່ນ້ອງນັ້ນ ແມ່ນຮັກຈາກໃຈອີ່ຫຼີ ແລະ ຢາກຢູ່ກິນຮ່ວມກັນກັບນ້ອງ, ແຕ່ຖ້ານ້ອງຈະໃຫ້ອ້າຍເລືອກລະຫວ່າງແມ່ກັບນ້ອງແລ້ວ, ແມ່ນອ້າຍຂໍເລືອກເອົາແມ່, ເພາະແມ່ເປັນຜູ້ໃຫ້ກຳເນີດ ແລະ ມີບຸນຄຸນກັບອ້າຍຫຼາຍ. ອ້າຍບໍ່ຢາກເປັນລູກເນລະຄຸນທີ່ປ່ອຍປະແມ່ທີ່ຕາບອດໃຫ້ຢູ່ພຽງຄົນດຽວ. ເມຍໄດ້ຍິນຜົວເວົ້າຄືແນວນັ້ນ ກໍເຂົ້າໃຈວ່າຜົວບໍ່ຮັກຕົນ, ຈຶ່ງຫອບເອົາເຄື່ອງແລ້ວຍ່າງອອກຈາກເຮືອນໜີໄປຢູ່ບ່ອນອື່ນ. ສ່ວນຊາຍໜຸ່ມກໍເບິ່ງແຍງບົວລະບັດແມ່ທີ່ຕາບອດເປັນຢ່າງດີ, ຈົນຊາວບ້ານຊາວເມືອງພາກັນຍ້ອງຄວາມກະຕັນຍູຮູ້ຄຸນພໍ່ແມ່ ແລະ ເປັນແບບຢ່າງທີ່ດີສືບມາ. ຖ້າທ່ານມັກນິທານຂອງພວກເຮົາ ກໍຂໍໃຫ້ທ່ານກົດຖືກໃຈ, ຕິດຕາມ ແລະ ຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໆໄປແດ່ເດີ້. ຂໍຂອບໃຈ.